ຖ້າເວົ້າເລື່ອງການແຕ່ງຢູ່ຄົວກິນ ບ່າວຂັນກໍບໍ່ທຳມະດາຄືກັນໃດ໋ພີ່ນ້ອງ ສູສີກັບເຊຟກະທະຮ້າງພຸ້ນໃດ໋. ເລື່ອງຄວາມແຊບນີ້ ໂອ້ຍ ບໍ່ໃຫ້ເວົ້າພີ່ນ້ອງເອີຍ. ໃຜໄດ້ກິນເລ້ຍສອກບໍ່ເຖິງໂລດໃດ໋ພີ່ນ້ອງເອີຍ. ມື້ນີ້ບ່າວຂັນຊິມາເຮັດເມນູປົ່ນປາດຸກ. ຂັ້ນຕອນການປົ່ນປາມັນກໍບໍ່ໄດ້ຍາກຄືຊັກກາງເກງໃນໃຫ້ເມຍພີ່ນ້ອງເອີຍ. ພຽງແຕ່ເຮົາຕົ້ມປາໃຫ້ມັນສຸກ ຕົ້ມໝາກພິກໃຫ້ມັນສຸກ ແລ້ວກໍມາຕຳໃສ່ກັນພີ່ນ້ອງເອີຍ. ນີ້ໆ ຕຳໃສ່ກັນໃຫ້ມັນແຫຼກໆ ພີ່ນ້ອງເອີຍ. ມັນສຳຄັນ ບ່າວຂັນຈະເນັ້ນຄວາມສະອາດເປັນຫຼັກເນາະ ບໍ່ແມ່ນຊິເຮັດມະລຸມມະລວຍຄືພໍ່ໃຫຍ່ຫົວລ້ານໃດ໋ພີ່ນ້ອງ. ຕຳໃຫ້ມັນແຫຼກໆ ຄົນໃຫ້ມັນເຂົ້າກັນພີ່ນ້ອງ. ຫຼັງຈາກນັ້ນ ຖ້າຢາກໃຫ້ມັນແຊບມັນນົວ ເຮົາກໍຕ້ອງໃສ່ແປ້ງນົວຫຼາຍໆ ພີ່ນ້ອງເອີຍ. ໃສ່ຫຼາຍໆໂລດ ນີ້ ມັນກໍຊິນົວເອງພີ່ນ້ອງ. ຫຼັງຈາກນັ້ນເຮົາກໍເຕີມນ້ຳລົງໄປພີ່ນ້ອງເອີຍ. ເຕີມນ້ຳລົງໄປແລ້ວ ເຮົາກໍເຕີມຜັກບົ່ວຫົວຫອມລົງໄປເນາະ. ມັນກໍສຳເລັດແລ້ວເດ້ພີ່ນ້ອງ. ແລ້ວກໍຊີມເບິ່ງພີ່ນ້ອງເອີຍນີ້. ຊີມເບິ່ງ ມັນບໍ່ແຊບກໍໃສ່ແປ້ງນົວອີກພີ່ນ້ອງເນາະ. ເບິ່ງ ບ່າວຂັນຊິຊີມເບິ່ງກ່ອນບາດນີ້. ສະ ບ່າວຂັນຊີມເບິ່ງກ່ອນເດີ. ມາໆ ພີ່ນ້ອງ ມາໆ ມາຊີມນຳກັນເດີພີ່ນ້ອງເດີ.